ເປັນຄັ້ງທຳອິດກັບການໄປດອງທີ່ຜະຈົນໄພທີ່ສຸດໃນຊີວິດ. ຊິໄປກ່ອນ. ໂອ້ໂຫ ໂຊຫຳໄປເລີຍ ອ້ວນໂຕດ. ເອົາແລ້ວ ລົງເລິກແທ້. ໄປແຄມແມ່ ແຄມແມ່. ມື້ນີ້ຈະພາທຸກຄົນໄປເບິ່ງບັນຍາກາດການໄປຮ່ວມງານດອງຂອງໝູ່ຄູ່ຢູ່ທີ່ບ້ານປຸງ ເຊິ່ງເພິ່ນຈັດຢູ່ບ່ອນທີ່ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ເຊິ່ງບັນຍາກາດຈະເປັນແນວໃດນັ້ນ ໄປເບິ່ງນຳກັນເລີຍ. ເລີ່ມຕົ້ນດ້ວຍການກະກຽມການເດີນທາງ ເຊິ່ງເປັນການເດີນທາງດ້ວຍລົດຈັກ. ຫຼັງຈາກທີ່ໝູ່ຄູ່ໄດ້ຕົກລົງ ແລະ ນັດກັນທີ່ປ້ຳນ້ຳມັນ ເຕີມນ້ຳມັນລຽບຮ້ອຍແລ້ວ ກໍອອກເດີນທາງ. ບັນຍາກາດມື້ນີ້ ອາກາດຟ້າມືດອຶ້ມຄຶ້ມ ມີຝົນຝອຍໆເລັກນ້ອຍ. ພວກເຮົາກໍລຸ້ນໆກັນຢູ່ວ່າ ບໍ່ຄິດວ່າຝົນໜ້າຈະບໍ່ຕົກລົງມາແຮງກວ່ານີ້. ໄລຍະທາງປະມານ 30 ປາຍກິໂລ, ຄາດວ່າຈະໃຊ້ເວລາປະມານ 1 ຫາ 2 ຊົ່ວໂມງ ກໍໜ້າຈະຮອດຈຸດໝາຍປາຍທາງ. ຫຼັງຈາກອອກຈາກທາງຍາງ ກໍຕໍ່ດ້ວຍທາງດິນແດງ. ລົດຄັນນີ້ບໍ່ໄດ້ອອກໄປໃສນະ. ສັງເກດເຫັນຄວັນລົດອອກຜິດປົກກະຕິ. ເປັນຫຍັງ? ໂອ້ ມີແຕ່ຄວັນ. ຫຼັງຈາກກວດເຊັກແລ້ວກໍອອກເດີນທາງຕໍ່. ມາຮອດຂັ້ນນີ້ແລ້ວ ຂໍໄປຕາຍຢູ່ດາບໜ້າ ເພິ່ນວ່າ. ແລະ ແລ້ວກໍມາຮອດບ້ານຫ້ວຍເລີມ ເຊິ່ງເປັນຈຸດທີ່ຈະແຍກໄປບ້ານປຸງ ເຊິ່ງເປັນບ້ານຈຸດໝາຍປາຍທາງທີ່ເຮົາຈະໄປ. ແລະ ນີ້ກໍຈະເປັນຈຸດໄຮໄລຂອງການເດີນທາງ ເຊິ່ງພວກເຮົາຈະຕ້ອງໄດ້ເອົາລົດຈັກລຸຍຂ້າມນ້ຳໄປອີກຟາກນັ້ນ. ຫຼັງຈາກທີ່ໄດ້ໂຊກັນເລື່ອງວິທີການຂ້າມນ້ຳເຕີບໜຶ່ງ ກໍໄດ້ມີໜ່ວຍກ້າຕາຍອາສານຳໜ້າລອງທາງໄປກ່ອນ. ໂອ້ໂຫ ໂຊຫຳໄປເລີຍ ອ້ວນໂຕດ. ເອົາແລ້ວ ມັນລົງເລິກແທ້. ໄປແຄມແມ່ ແຄມແມ່. ໂອ້ຍ ຫວັງ. ພຸ້ນ ພຸ້ນ ລຽບມາຫີນເທິງພຸ້ນນະ ໄປເທິງພຸ້ນນະ. ຈູງເອົາ ຈູງເອົາ. ຂອງມັນບໍ່ເຂົ້າເທົ່າຄວັນເດ້. ເອີ ຂອງມັນຄວັນເທົ່າຄວັນສູງເດ້. ພວກຄວັນມັນງອດກອກໄວ້ອະ. ຂຶ້ນໄປ ຂຶ້ນໄປ ຂຶ້ນໄປ. ລີລາເຍີະແທ້ວ່າ ເອົາລົດຂຶ້ນກໍໄດ້. ເລິກເລີຍວ່າ ຄວາມຈັກພຸ້ນວ່າ. ເອົາ ຜູ້ອັນຕະລາຍຕໍ່ໄປບັດນີ້. ເອົາເລີຍ ມາເລີຍ ມາເລີຍ. ຫຼັງຈາກຂ້າມນ້ຳແລ້ວ ພວກເຮົາກໍເດີນທາງກັນຕໍ່. ບັນຍາກາດລະຫວ່າງທາງ ກໍຈະເປັນເສັ້ນທາງນ້ອຍໆ ເລາະຫ້ວຍຂ້າມຮ່ອງ. ລຽບສອງຂ້າງທາງກໍຈະມີພູຜາປ່າໄມ້, ມີຫ້ວຍນ້ຳລຳທານອຸດົມສົມບູນຢ່າງດີ. ຫຼັງຈາກເດີນທາງມາປະມານຊົ່ວໂມງປາຍ, ໃນທີ່ສຸດພວກເຮົາກໍມາຮອດທາງເຂົ້າບ້ານແລ້ວເນາະ. ສັງເກດເຫັນຫຼັງຄາບ້ານເຮືອນຂອງຊາວບ້ານ. ໃນທີ່ສຸດກໍມາຮອດຈົນໄດ້ ແລະ ນີ້ກໍຄືບ້ານປຸງ ຫຼື ຫ້ວຍປະລອງ. ນີ້ຄືບັນຍາກາດທາງຫົວບ້ານ ກໍຈະມີປ້າຍບ້ານ ກໍມີບ້ານເຮືອນປະຊາຊົນ ແລ້ວກໍນີ້ໜ້າຈະແມ່ນລົດຂອງພີ່ນ້ອງທີ່ມາຮ່ວມງານດອງມື້ນີ້. ອ້າໂທ້ ລຸງຕາໃຫຍ່ຢູ່ພີ້ຖ້າລະ. ແລະນັ້ນກໍຄືງານດອງທີ່ພວກເຮົາຈະມາຮ່ວມໃນມື້ນີ້. ສຳລັບຄລິບນີ້ຂໍອະນຸຍາດຈົບໄວ້ພຽງເທົ່ານີ້, ສ່ວນບັນຍາກາດໃນງານດອງຂໍເອົາເປັນຕອນທີສອງ. ຂໍຂອບໃຈ.